ສິ່ງທີ່ຢາກຮູ້ນີ້ນະ ຫ້າຂໍ້ຫຼັກໆ ຫ້າຂໍ້ຫຼັກໆ ຂ້ອຍຊິເວົ້າແບບເນັ້ນໆເລີຍ. ຄັນພວກເຈົ້າມີສະໝອງແລ້ວໄດ້ຮຽນພຽງພໍ ຂ້ອຍຄິດວ່າພວກເຈົ້າຄຶດອອກ. ແມ້ແຕ່ລູກສາວຂ້ອຍນີ້ນະ ລູກສາວຂ້ອຍນີ້ນະ ເຂົາກໍຍັງຄຶດອອກ. ອັນທີໜຶ່ງເລີຍ ນັ້ນກໍຄື ລາວເວົ້າວ່າລາວເອົາບັນຊີທີ່ບໍ່ສາມາດເຄື່ອນໄຫວມາເປີດຮັບ ແລະ ບໍ່ມີອອນລາຍເພ ນັ້ນກໍຄືບໍ່ໄດ້ມີແອັບພລິເຄຊັນຢູ່ໃນໂທລະສັບ. ສະແດງວ່າຈະຖອນເງິນອີ່ຫຍັງເນາະ ບໍ່ແມ່ນສະແດງວ່າລາວເປັນຄົນ ຈະຕ້ອງໄດ້ໄປຖອນເງິນດ້ວຍໂຕລາວເອງເນາະ. ແລ້ວບາດທີນີ້ ເວລາລາວມາເຮັດຄລິບເວົ້າປຸບ ມັນຢາກຍ້ອນແຍ້ງໜ້ອຍໜຶ່ງ ເພາະວ່າມັນມີການເຄື່ອນໄຫວທັງໝົດ 43 ເທື່ອ. ສະແດງວ່າລາວຈະຕ້ອງໄປຖອນເງິນຢູ່ທະນາຄານດ້ວຍໂຕເອງ 43 ຄັ້ງ. ເພາະວ່າຄົນເຮົາມັນຊິດຸປານນັ້ນ ວ່າໄປຖອນເງິນ 43 ເທື່ອ. ຄັນເງິນມັນຫຼາຍ 600-700 ລ້ານ ມັນກໍຕ້ອງໄດ້ໄປຫຼາຍເທື່ອເຕີບຢູ່ກໍ. ອັນນີ້ຂ້ອຍກໍບໍ່ຮູ້. ແລ້ວອັນທີສອງ ນັ້ນກໍຄືນ້ອງບອກວ່າ ຜູ້ສົມທົບທຶນ ຫຼືວ່າຜູ້ບໍລິຈາກນີ້ນະ ລວມໆກັນແລ້ວ ປະມານ 5,000 ຄົນ 5,000 ກວ່າ 5,000 ກວ່າ. ແຕ່ຖາມວ່ານ້ອງກະໄດ້ບໍ່ຊ່ວງແລກໆ? ຊ່ວງແລກໆອາດຈະກະໄດ້ ແຕ່ວ່າເຈົ້າມີເວລາທີ່ຈະມາໄລ່ນີ້ນະ ເປັນອາທິດ ມັນບໍ່ສາມາດກະແລ້ວ. ເຈົ້າຈະຕ້ອງເວົ້າເປະໆແລ້ວນະ ບັດທີນີ້ນະ. ແລ້ວບັດທີນີ້ໃນໂຕການເຄື່ອນໄຫວນະເນາະ ມັນມີການເຄື່ອນໄຫວທັງໝົດ ບໍ່ວ່າຈະເປັນໂອນອອກຫຼືໂອນເຂົ້າກໍຕາມແຕ່ ມັນຢູ່ໃນຫັ້ນເບິດເລີຍ. ມັນຄືການໂອນເງິນເຂົ້ານະ 15,000 ເທື່ອນີ້ນະ 5,314 ເທື່ອ. ມັນຄືການໂອນເງິນເຂົ້າ 15,000 ປາຍເທື່ອນະ. ປ້າ ລອງຄູນເບິ່ງດູ ລອງຄູນ 30,000 ເບິ່ງດູ. ຄູນ 30,000 ເອົາແມ່. ເອົາ ພວກເຈົ້າລອງຄູນເບິ່ງແມ່ 10,000 ເບິ່ງໆໆ ຊິຄູນ 10,000 ເທົ່າໃດ? ໄລ່ໄປພ້ອມກັນ. ຄູນກໍໄດ້. ກວ່າທີ່ 15,000 ເທື່ອນະ 314 ເທື່ອ. ພວກເຈົ້າຄູນ 30,000 ແມ່ນບໍ່? ຄູນ 30,000 ເພາະວ່າຕ່ຳສຸດທີ່ຄົນໂອນມາ 30,000 30 ຕົກຢູ່ປະມານ 400 ປາຍລ້ານ ແຕ່ວ່າມັນມີຄົນໂອນ 50 ກໍມີ 99 ກໍມີ ແສນ 2 ແສນກໍມີ. ອັນນີ້ແຫຼະເປັນສິ່ງທີ່ນ້ອງຕອບບໍ່ໄດ້. ແລ້ວຢູ່ໃນໄລຟ໌ມື້ນີ້ບໍ່ໄດ້ອອກມາເວົ້າເລີຍ. ນີ້ໆ 15,314 ເທື່ອ ຄູນໃຫ້ 30,000 ອອກຢູ່ 459 ລ້ານກວ່າ. ແຕ່ວ່າໃນນັ້ນມີ ອັນນີ້ຄືໄລ່ຄ່າວໆວ່າແຄ່ 30,000 ນະ ຂັ້ນຕ່ຳສຸດໄດ໋ນີ້. ແຕ່ໃນນັ້ນມີຄົນໂອນເປັນແສນ. ແມ່ນ. ທ້າວຈໍທີ່ຂ້ອຍຮູ້ຈັກກໍໂອນ 3 ລ້ານ, ກວ່ານັ້ນກໍໂອນ 5 ລ້ານ, ນາງຕາໜູກໍໂອນ 5 ລ້ານ ແມ່ນບໍ່? ກໍບວກຕົວນີ້ນີ້ແຫຼະ ແມ່ນບໍ່ຊາວນຳ? ແມ່ນແລ້ວ. ບັດທີນີ້ນີ້ນະ ການທີ່ນ້ອງອອກມາໄລຟ໌ມື້ນີ້ນະ ບໍ່ໄດ້ຍົກປະເດັນຕົວນີ້ມາເວົ້າ. ແລ້ວສິ່ງທີ່ນ້ອງບອກວ່າເງິນນ້ອງນີ້ນະ ມີຢູ່ໃນຫັ້ນຈຳນວນໜຶ່ງນີ້ ມັນທໍ່ໃດ? ເທົ່າໃດ? ຄືບໍ່ເອົາອອກມາລົບໆໆໄປເລີຍ. ຄົນນີ້ມາໃຫ້ນ້ອງ 10 ລ້ານ 20 ລ້ານ 30 ລ້ານ 40 ລ້ານ ມີເລີຍ. ຄົນກະຢາກ ອັນນັ້ນ ໄປຄິດວ່າໄດ້ ສົມມຸດເນາະ ອັນນີ້ຂ້ອຍເວົ້າສົມມຸດເດີ. ສົມມຸດວ່າຄົນ ອັນນີ້ແມ່ນບໍ່ໄດ້ສົມມຸດ ທຸກຄົນນີ້ນະ ຄົນຂັ້ນຕ່ຳນີ້ນະ 30,000 ກີບ ແລ້ວຈຳນວນຄົນທີ່ໂອນນີ້ນະ 1,534 ເທື່ອ 34 ເທື່ອ 15,000 ບັດນີ້ໂອນມາຄູນໃຫ້ 30,000 ນີ້ນະ ຢູ່ 400 ກວ່າລ້ານ. ໂອ້ ບັດນີ້ລາວວ່າເງິນລາວຢ້ານ 300 ປາຍລ້ານ ສະແດງວ່າເງິນນີ້ມີຮອດເກືອບ 700 ກວ່າລ້ານພຸ້ນ ຄັນເວົ້າແນວນີ້ ຮ້ອຍເປັນພັນກວ່າລ້ານເລີຍ ເພາະວ່າມັນມີບັກຫຼາຍໆຄົນທີ່ໂອນເປັນລ້ານ ເປັນແສນ ເປັນຫຍັງກໍມີ. ມັນໄປໃຊ້ເງິນຕົວນີ້ ລາຍໃຫຍ່ ໄປໃຊ້ເງິນຕົວນີ້ ເອົາໄປຖາມດູ ບໍ່ແມ່ນລາວ ບໍ່ແມ່ນ 40 ລ້ານເທື່ອ ລາວໄປຖອນອອກຫວາ ໄປຖອນອອກ ຖອນອອກ ແລ້ວຍອດມັນຫຼຸດລົງ ຫຼຸດລົງຫວາ ບັດຍອດສຸດທ້າຍມັນຈັ່ງເຫຼືອແຕ່ 600 ກວ່າລ້ານ. ອັນນີ້ຂ້ອຍບໍ່ຮູ້ ຂ້ອຍເດົາໄປເລີຍ. ອັນນີ້ມີສິດ ອັນນີ້ສາມາດຄິດແບບນັ້ນໄດ້ ສາມາດຄິດແບບນັ້ນໄດ້ ຂ້ອຍເດົາຕົວນີ້. ອັນນີ້ບໍ່ແມ່ນ ອັນນີ້ເປັນອີກເຫດຜົນໜຶ່ງບໍ ທີ່ເຂົາໃຫ້ຕາຍແລ້ວ ເຂົາກໍບໍ່ຍອມເປີດເຜີຍສະເຕດເມັນ ແມ່ນບໍ່ ຊາວນຳ? ອັນນີ້ສາມາດຄິດແບບນັ້ນໄດ້ເນາະ ນີ້.